ການກໍ່ສ້າງເສັ້ນທາງນັບແຕ່ຈິນາຍໂມ້ ຫາບ້ານຫາດຊາຍຟອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ທີ່ມີຄວາມຍາວ 14 ກິໂລແມັດ, ລວມມູນຄ່າການກໍ່ສ້າງ 50 ລ້ານ 4 ແສນໂດລາສະຫະລັດ, ເຊິ່ງຈະສ້າງເປັນເສັ້ນທາງເບຕົງເສີມເຫຼັກ, ມີທາງຄົນຍ່າງສອງຟາກຂ້າງ, ປະກອບດ້ວຍໄຟເຍືອງທາງຄົບຊຸດແບບມາດຕະຖານສາກົນ, ໂດຍເລີ່ມກໍ່ສ້າງໃນກາງປີທີ່ຜ່ານມາ. ໂດຍຕາມແຜນການແມ່ນຈະໃຫ້ສຳເລັດໃນທ້າຍປີທີ່ຜ່ານມາ, ນັບແຕ່ສາມແຍກຈິນາຍໂມ້ ຫາສາມແຍກບ້ານສົມໂຮງ. ມາຮອດປັດຈຸບັນ, ການກໍ່ສ້າງມີຄວາມຄືບໜ້າພຽງ 35 ສ່ວນຮ້ອຍ ແລະ ຄາດວ່າຈະສຳເລັດໃຫ້ໄດ້ຊົມໃຊ້ແນ່ນອນໃນທ້າຍປີ 2017 ນີ້. ສ່ວນສາເຫດທີ່ເຮັດໃຫ້ການກໍ່ສ້າງຊັກຊ້າ, ຜູ້ຮັບຜິດຊອບໄດ້ບອກໃຫ້ຮູ້ວ່າ ຍ້ອນຈາກວ່າຖືກສະພາບສິ່ງກີດຂວາງຫຼາຍເນາະ, ພໍ່ແມ່ປະຊາຊົນຖືກຍົກຍ້າຍຫຼາຍເນາະ, ພ້ອມກັນນັ້ນກໍໄດ້ຍົກຍ້າຍບັນດາເລື່ອງທໍ່ນ້ຳປະປາເນາະ, ສາຍໂທລະສັບ ແລະ ສິ່ງຕ່າງໆ. ສະນັ້ນຈຶ່ງວ່າເຮັດໃຫ້ການກໍ່ສ້າງມີຄວາມລ່າຊ້າ. ແຕ່ວ່າພ້ອມຈາກນັ້ນ ແຕ່ລະພາກສ່ວນ ແຕ່ລະຂະແໜງການກໍໄດ້ພ້ອມກັນລົງປຸກລະດົມພໍ່ແມ່ປະຊາຊົນ. ຖືວ່າມາຮອດປັດຈຸບັນນີ້ ວຽກບັນຫາໄກ່ເກ່ຍ ບັນຫາສິ່ງກີດຂວາງ ຖືວ່າໄດ້ສຳເລັດ. ພ້ອມກັນນັ້ນ ທາງບໍລິສັດຜູ້ຮັບເໝົາ ໂດຍສະເພາະແມ່ນບໍລິສັດ ຫາຍຫານຂອງ ສປປ ຈີນນີ້ ກໍໄດ້ລິເລີ່ມ ແລ້ວກໍຈັດການປະຊຸມດັດແກ້ແຜນການໃໝ່ເນາະ, ຄາດໝາຍສູ່ສ່ວນໂຄງການພວກເຮົານີ້ແມ່ນໃຫ້ສຳເລັດໃນທ້າຍປີນີ້. ແລ້ວມາຮອດປັດຈຸບັນນີ້ເຫັນວ່າໄດ້ເລັ່ງປູທາງເບຕົງ ຖືວ່າເລີ່ມແຕ່ເຂດຊຸມຊົນເນາະ, ແຕ່ສາມແຍກຈິນາຍໂມ້ນີ້ ຫາບ້ານສົມໂຮງ ທີ່ວ່າມີປະຊາຊົນທີ່ວ່າອາໄສຢູ່ຢ່າງໜາແໜ້ນ ແລ້ວກໍມີຄວາມຫຍຸ້ງຍາກ. ສະນັ້ນພວກເຮົາກໍໄດ້ເລີ່ມວຽກດິນ ຖືວ່າສຳເລັດ. ປັດຈຸບັນນີ້ກຽມເລັ່ງໃສ່ປູເບຕົງ, ຄາດວ່າໃຫ້ສຳເລັດກ່ອນປີໃໝ່ລາວທີ່ຈະມາເຖິງນີ້ ເພື່ອແກ້ບັນຫາຜົນກະທົບກ່ຽວກັບຝຸ່ນໄງ ທີ່ວ່າຫາງສຽງສັງຄົມວິພາກວິຈານທີ່ວ່າຈົ່ມວ່ານີ້ເນາະ. ສະນັ້ນ ໂຄງການດັ່ງກ່າວນີ້ແມ່ນມີໄລຍະ ກໍຄືອາຍຸການກໍ່ສ້າງທັງໝົດ 24 ເດືອນ, ມີຄວາມກວ້າງໜ້າທາງ 12 ແມັດ, ປະກອບດ້ວຍຮ່ອງລະບາຍນ້ຳ, ທາງຄົນຍ່າງເບື້ອງລະ 1.5 ແມັດ, ພ້ອມດ້ວຍໄຟເຍືອງທາງ, ເຊິ່ງປັດຈຸບັນຜູ້ຮັບເໝົາແມ່ນໄດ້ສືບຕໍ່ຂຸ້ນຂ້ຽວເລັ່ງດຳເນີນການກໍ່ສ້າງ, ໂດຍໄດ້ມີການປັບປ່ຽນແຜນ, ເພີ່ມແຮງງານ, ກົນຈັກ ແລະ ວິຊາການທີ່ມີປະສົບການ ເພື່ອສູ້ຊົນໃຫ້ໂຄງການສຳເລັດຕາມລະດັບຄາດໝາຍ. ດັ່ງນັ້ນ, ທາງຜູ້ຮັບເໝົາໄດ້ຮຽກຮ້ອງໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນໃນເຂດໂຄງການ ມີສ່ວນຮ່ວມຊ່ວຍອຳນວຍຄວາມສະດວກ ແລະ ບໍ່ຂັບຂີ່ສັນຈອນໄວ ເພື່ອຫຼີກລ່ຽງອຸບັດຕິເຫດ ແລະ ເຮັດໃຫ້ໂຄງການທີ່ຄ່ອນຂ້າງເຫຼືອເວລາໜ້ອຍໃນການກໍ່ສ້າງ ໄດ້ຮັບຜົນສຳເລັດຕາມເປົ້າໝາຍ. ສະນັ້ນ ໃນນາມໂຄງການກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ໃຫ້ສູ້ຊົນອົດທົນເອົາເນາະ. ພວກເຮົາຈະສູ້ຊົນເຮັດທັງເວັນທັງຄືນ ພາຍໃນທ້າຍປີໃໝ່ລາວນີ້ໃຫ້ສຳເລັດຊ່ວງ 4 ກິໂລແມັດນີ້ ໃນການປູໜ້າທາງນີ້ ຖືວ່າຕ້ອນຮັບປີໃໝ່ລາວ ເພື່ອແກ້ໄຂບໍ່ໃຫ້ເກີດອຸບັດຕິເຫດ. ພ້ອມກັນນັ້ນ ທາງໂຄງການກັບຜູ້ຮັບເໝົາກໍຈະໄດ້ສືບຕໍ່ເລັ່ງດຳເນີນການວຽກທີ່ຍັງຄ້າງຄານີ້ໃຫ້ສຳເລັດຕາມແຜນການທີ່ກຳນົດໄວ້ນີ້. ທາງປັດຈຸບັນນີ້ກໍຖືວ່າໄດ້ຍົກລະດັບຂຶ້ນມາຄ່ອນຂ້າງມາດຕະຖານ. ສະນັ້ນກໍຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນທີ່ທ່ຽວນີ້ ເພາະວ່າເຫັນວ່າຄ່ອນຂ້າງວ່າຂີ່ລົດໄວຫຼາຍ, ເຫັນວ່າທາງໄດ້ມາດຕະຖານ. ສະນັ້ນເຫັນວ່າຍາມເຂົ້າລ້າເຂົ້າການ ຄົນກໍນັ້ນ ສະນັ້ນຄ່ອຍໄປຄ່ອຍມາ ເພື່ອບໍ່ໃຫ້ຫຼຸດຜ່ອນອຸບັດຕິເຫດ. ເທື່ອເຫັນວ່າການກໍ່ສ້າງນີ້ກໍມາຮອດປັດຈຸບັນ ຖືວ່າຍັງບໍ່ທັນມີອຸບັດຕິເຫດຮ້າຍແຮງເທື່ອເນາະ, ເພາະວ່າທາງໂຄງການພວກເຮົາກໍໄດ້ເຮັດເລື່ອງເຊບຕີ້ ເລື່ອງຄວາມປອດໄພ ແລ້ວກໍເຄື່ອງປຸກລະດົມພໍ່ແມ່ປະຊາຊົນກ່ຽວກັບການໄປມາ ເພື່ອບໍ່ໃຫ້ເກີດອຸບັດຕິເຫດຫັ້ນເນາະ. ເຈົ້າ. ເຖິງຢ່າງໃດກໍຕາມ, ເມື່ອໂຄງການນີ້ກໍ່ສ້າງສຳເລັດ ກໍຈະເປັນໃບໜ້າໃໝ່ແກ່ນະຄອນຫຼວງວຽງຈັນ ກໍຄືຊາວເມືອງຫາດຊາຍຟອງ ແລະ ປະຊາຊົນທີ່ອາໄສຢູ່ເຂດເສັ້ນທາງດັ່ງກ່າວ, ເນື່ອງຈາກເປັນເສັ້ນທາງທີ່ປະຊາຊົນໄດ້ລໍຄອຍມາເຫິງນານແລ້ວ, ພ້ອມຍັງຈະອຳນວຍຄວາມສະດວກສະບາຍໃຫ້ແກ່ຜູ້ໃຊ້ລົດໃຊ້ຖະໜົນໃນການສັນຈອນໄປມາ, ທັງຈະເປັນການເຊື່ອມໂຍງການຈະລາຈອນສິນຄ້າ, ການໄປມາຫາສູ່ເຊິ່ງກັນແລະກັນໄດ້ເປັນຢ່າງດີ. ດັ່ງນັ້ນ, ທຸກພາກສ່ວນຄວນມີສ່ວນຮ່ວມນຳກັນ ເພື່ອອຳນວຍຄວາມສະດວກໃນການກໍ່ສ້າງ, ເພື່ອປະກອບສ່ວນເຮັດໃຫ້ການກໍ່ສ້າງຍົກລະດັບເສັ້ນທາງນີ້ມີຜົນສຳເລັດໂດຍໄວ.